ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີພໍ່ຍ່າແມ່ຍ່າ ແລ້ວກະສະບາຍດີ FC ທຸກໆທ່ານພີ່ນ້ອງ. ມື້ນີ້ກໍພົບກັບສາວລາວຄືເກົ່າເດີພີ່ນ້ອງເດີ ທາງຊ່ອງສາວລາວສາວສະຂຶ້ນໃຕ້. ມື້ນີ້ສາວລາວມີພາລະກິດພີ່ນ້ອງ ມື້ນີ້ສາວລາວຊິອອກໄປທາງໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ ເມືອງຈຳພອນ ແຂວງສະຫວັນນະເຂດພຸ້ນແຫຼະພີ່ນ້ອງເອີຍ. ມື້ນີ້ທາງພໍ່ຍ່າແມ່ຍ່າ ແລ້ວກະທາງເອື້ອຍພອນພີ່ນ້ອງ ເພິ່ນເດີນທາງມາຈາກສະຫະລັດອາເມລິກາພີ່ນ້ອງເອີຍ ເພິ່ນກະມີຂອງຂວັນມາໃຫ້ນ້ອງນ້ອຍນັກຮຽນ ນັກຮຽນໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ເຮົານີ້ແຫຼະພີ່ນ້ອງ. ຢູ່ທາງໂຮງຮຽນປະຖົມກະຊິມີບັນຍາກາດການມອບເຄື່ອງມອບຂອງ ມອບຂອງຂວັນ. ມື້ນີ້ສາວລາວຊິພາພີ່ນ້ອງອອກໄປທາງພຸ້ນແຫຼະພີ່ນ້ອງເອີຍ ບໍ່ເວົ້າຫຼາຍຢາຍຫ່າງເນາະພີ່ນ້ອງເນາະ. ອອກໄປເບິ່ງໄປຊົມບັນຍາກາດນຳກັນເລີຍວ່າຊິເປັນແນວໃດ. ໄປເບິ່ງໄປອັນນັ້ນ ນັກຮຽນບ້ານເຮົາວ່າເພິ່ນກະຊິມີຄວາມເປັນລະບຽບບໍ່ ຫຼືວ່າແນວໃດບໍ່ພີ່ນ້ອງ. ກະຕາມພາສາຂອງເດັກເລັກເດັກນ້ອຍຕາມຊົນນະບົດຫັ້ນແຫຼະພີ່ນ້ອງ ຫຼືວ່າບ້ານນອກບ້ານນາເຮົາຫັ້ນແຫຼະພີ່ນ້ອງເອີຍ. ໄປເບິ່ງໄປຊົມບັນຍາກາດນຳກັນເລີຍເນາະພີ່ນ້ອງເນາະ. ກ່ອນຊິໄປສາວລາວກໍຊິພາພີ່ນ້ອງມາເລາະເບິ່ງເລາະຊົມດອກໄມ້ໃນເຮືອນກ່ອນພີ່ນ້ອງເອີຍ. ງາມ ງາມ ໄປເບິ່ງໄປຊົມນຳກັນເລີຍ. ດອກໄມ້ກໍງາມ ງາມພີ່ນ້ອງ. ນີ້ ສາວລາວກໍມີດອກໄມ້ຢູ່ສອງຕົ້ນ ຕົ້ນໜຶ່ງກໍເປັນດອກທອງອຸໄລສີເຫຼືອງໆ ແຕ່ວ່າກໍດອກທອງອຸໄລກໍລ່ວງຫຼົ່ນໄປແລ້ວພີ່ນ້ອງ. ດອກເຈ້ຍນີ້ກໍຫຼົ່ນນຳ ແລ້ວກໍຂຶ້ນມາໃໝ່ນຳພີ່ນ້ອງ. ນີ້ງາມ ງາມ ລອບຕົ້ນຂອງເພິ່ນມີແຕ່ດອກ ເຕັມຕົ້ນອາຍະ. ນີ້ງາມຂະໜາດເລີຍ. ນີ້ ອັນນີ້ກໍຮົ່ມເພິ່ນ ຮົ່ມເພິ່ນກໍຊິມີຕຽງນັ່ງພັກຜ່ອນ ພັກເຢັນຢູ່ໃນຮົ່ມນີ້ລະພີ່ນ້ອງ. ນີ້ງາມອີ່ຫຼີ. ຕອນນີ້ກຳລັງກະກຽມຊິແຈກຂອງ ຊິຢາຍຂອງໃຫ້ນ້ອງນ້ອຍນັກຮຽນອະນຸບານເດີພີ່ນ້ອງເດີ. ນີ້ເດ ຕອນນີ້ກຳລັງເຂົ້າແຖວເຂົ້າທັນ ກຳລັງລໍຄິວຢູ່. ນີ້ເດ ທາງເຈົ້າພາບເພິ່ນ ຜູ້ໃຫຍ່ໃຈດີທາງສະຫະລັດອາເມລິກາ ເພິ່ນກຳລັງຊິຢາຍຂອງໃຫ້ນ້ອງນ້ອຍນັກຮຽນ. ນີ້ເດີ ນີ້ເພິ່ນກຳລັງຊິຢາຍຂອງໃຫ້ນ້ອງນ້ອຍນັກຮຽນຫ້ອງອະນຸບານພີ່ນ້ອງ. ຂອບໃຈເພິ່ນເດີ ຂອບໃຈເພິ່ນເດີ. ຫຼາຍແນວພີ່ນ້ອງ ນີ້ເດ ເທິງຂະໜົມນົມເນີຍ. ຂອບໃຈ ຂອບໃຈເດີ. ບໍ່ຍ່າງອອກກໍໄດ້ ບໍ່ຍ່າງອອກກໍໄດ້ ຢືນຢູ່ນີ້. ໂດຍ ມາພີ້ ມາພີ້. ນາງມີຕັງໄດ້ບໍ່? ມີຕັງເອີຍ ກາຕູນ ນົບກ່ອນ ນົບກ່ອນ. ເບິ່ງແລ້ວກູຄົງຈະແຈ້ງວະ? ບໍ່ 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 ຂອງເຮົາບໍ່ໄດ້ແຈ້ງ. ຄືກັນ ຄືກັນເນາະ ມັນອີງຕາມອາກາດ. ນີ້ ທາງຜູ້ໃຫຍ່ໃຈດີທາງສະຫະລັດອາເມລິກາພີ່ນ້ອງ ເພິ່ນມາມອບເຄື່ອງມອບຂອງໃຫ້ນ້ອງນ້ອຍນັກຮຽນ ແຕ່ລະຫ້ອງໃນໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ພີ່ນ້ອງ. ຢືນໃນໃດ ຢືນໃນໃດ? ຢືນ ຢືນງາມຄືເກົ່າ ອ້ອຍ ອ້ອຍ ຈັບຢືນຄືເກົ່າ ອ້ອຍ ຢືນຄືເກົ່າ ຢືນເປັນແນວຄືເກົ່າກໍໄດ້. ນາງນ້ຳໜຶ່ງ ເອີ ມັນໃຜອັນນີ້ ມັນໃຜອັນນີ້? ໃຜລູກ? ບອກເພິ່ນໄດ້ໄໝ? ບອກພໍ່ໃຫຍ່ໄດ້ໄໝ? ນ້ຳເພັດ ບອກນຳແມ່ ນາງນ້ຳເພັດ. ພໍ່ໄດ້ຊື່ວ່າແນວໃດ? ເວົ້າເອງ. ນີ້ ຮຽນໜັງສືເກັ່ງໆເດີ. ບໍ່ພາໄປກໍໄດ້ ບໍ່ໄປກໍໄດ້ ຢືນໝ່ອງເກົ່າເດີລູກເດີ. ນົບກ່ອນ ນົບກ່ອນ. ເອົ້າ ນົບ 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 ເອີ ເນາະ. ນົບກ່ອນນະ ເອີ ຂອບໃຈເພິ່ນເດີ. ເອົ້າ ມີເງິນຫຼາຍແທ້ ຂໍແດ່ແມ່. ນົບກ່ອນເຖົ້າ ເອີ ແມ່ ຂະໜົມຈັກເຫຍໃສ່. ເອີ ເອົາໃສ່ຖົງນີ້ເດີ ເອົາຖົງນີ້ເດີ. ປ້າ ໄດ້ຖົງງາມອີ່ຫຼີເນາະ ໃສ່ປຶ້ມເດີ ບັດນີ້ເດີ ໃສ່ປຶ້ມ ໃສ່ບິກ. ເອີ ເອົາປຶ້ມເຈົ້າໃສ່ໃນຖົງນີ້. ນີ້ ຂອບໃຈເພິ່ນເດີ. ໄດ້ແລ້ວ ເອົາໄປ. ເອີ ຂອບໃຈ ເອີ ນີ້ໆ ໝໍນີ້ເກັ່ງເລີຍ ຂອບໃຈ. ຍຳ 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 ຍຳພີ່ ຍຳມາພີ່ ຍຳມາພີ່. ຍ່າງໄປ ຍ່າງໄປ ຍ່າງໄປ. ເປັນບັດມືດບັດແຈ້ງເນາະ. ຍ່າງໄປ ຍ່າງໄປ ເອີ ຍ່າງໄປເດີ. ໄປ ໄປ ຍຳມາ ເອີ ເອົາ ເອີ ມາ ມາ ມາ. ໃຜມາແລ້ວໄດ້ເດີ ໃຜມາແລ້ວໄດ້ເດີ. ເອົາມາໝົດຊຸຫ້ອງບໍ່? ແມ່ນ. ເອົາ ຈັກໜ້ອຍເອົາພໍອັນນັ້ນ. ນຊິວຸ່ນວາຍໃສ່ສະໝອນ. ກໍແມ່ນນັ້ນແຫຼະ. ຂອບໃຈເພິ່ນແລ້ວລູກ ຂອບໃຈເພິ່ນແລ້ວ. ແມ່ຊິໃສ່ໃຫ້ ມາ ມາ. ຂອບໃຈແລ້ວ. ຍັງ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຕອນນີ້ກໍການມອບເຄື່ອງມອບຂອງໃຫ້ນ້ອງນ້ອຍນັກຮຽນຊັ້ນອະນຸບານ ກໍໃກ້ຊິສຳເລັດແລ້ວພີ່ນ້ອງ. ດຽວຕໍ່ໄປກໍຊິເປັນຫ້ອງ ປ.1. ໂອເຄ ໄດ້ແລ້ວບັດນີ້. ຕອນນີ້ກໍມາຕໍ່ໃສ່ນ້ອງນ້ອຍນັກຮຽນຊັ້ນ ປ.1 ພີ່ນ້ອງ ນີ້ເດ້ ຈຳນວນ 46 ຄົນ ຊັ້ນ ປ.1 ນີ້ ຊັ້ນ ປ.1 ນີ້ 46 ຄົນພີ່ນ້ອງ. ຜູ້ໃດບໍ່ຂອບໃຈ ຜູ້ໃດບໍ່ຍອມມືນົບກໍບໍ່ໄດ້. 120. 40 ປາຍຄົນ ຫ້ອງ ປ.1 46 ຄົນນະຍາຍ. ຍອມມືນົບ ຂອບໃຈ. ໂອເຄ ໄປພຸ້ນເດີ ໄປພຸ້ນ ໄປ ລະວັງຂະໜົມເບຍ. 46 ລະມາໝົດບໍ່ນັກຮຽນນີ້ ຫຼືວ່າຜູ້ບໍ່ມາກໍມີ? ມີໜ້າຢູ່ໃນນີ້ລະວ່າ 46 ນີ້ ນັບຢູ່ນີ້ຫະ. ແລ້ວໄປ ຂອບໃຈໄວ້. ບໍ່ອອກກໍໄດ້ອ້າຍ ບໍ່ອອກກໍໄດ້ ໃຫ້ເຂົາຢືນຢູ່ນີ້ແຫຼະ ມັນຈັ່ງບໍ່ສັບສົນ. ຈະໄດ້ອອກໄປ ເພິ່ນຊິວຽນມາເອົາ. ບໍ່ວຽນ ອັນນີ້ເຂົາເຈົ້າໄປແລ້ວ ເຂົາເຈົ້າບໍ່ວຽນ. ຂອບໃຈ ນີ້ເດ້ ລະວັງຂະໜົມເບຍໄປພຸ້ນເດີ. ອາກາດກໍດີໆເນາະມື້ນີ້ເນາະ. ນີ້ ໃຊ່. ຄືຈັ່ງໃດ? ອານົນ ອານົນ ທ້າວອານົນ. ອັນນີ້ຕອນນີ້ກໍກະໂດດຂຶ້ນມາເຖິງຊັ້ນ ປ.5 ພີ່ນ້ອງ ເພາະວ່າອັນຂອງກະບໍ່ພໍຫັ້ນນະ ກໍເລີຍໄດ້ແຕ່ຊັ້ນອະນຸບານ ປ.1 ປ.2 ປ.3 ແລ້ວກໍຂຶ້ນມາຮອດຊັ້ນ ປ.5 ພີ່ນ້ອງນີ້. ຍັງຊິມີຮອບໜ້າຢູ່ພີ່ນ້ອງ ຮອບໜ້າກໍຊິ ຈັ່ງຊິທົ່ວເຖິງວ່າຊັ້ນຊະ ຈັ່ງຊິໄດ້ຄົບເບິດ. ຕິດໜີ້ໄວ້ກ່ອນ ເພິ່ນວ່າ ທາງເຈົ້າພາບເພິ່ນ ທາງຜູ້ໃຫຍ່ໃຈດີເພິ່ນ ທາງສະຫະລັດອາເມລິກາພີ່ນ້ອງ. ນີ້ເດ້ ເພິ່ນມາແຈກຂອງໃຫ້ນ້ອງນ້ອຍນັກຮຽນຢູ່ຕອນນີ້. ຕອນນີ້ກໍຢູ່ຊັ້ນ ປ.5 ແລ້ວພີ່ນ້ອງ. ນີ້ກໍຊິເປັນຮອບສຸດທ້າຍແລ້ວແຫຼະນີ້. ຫຼັງຈາກທີ່ເພິ່ນຮັບຂອງຂວັນຈາກແມ່ຍ່າເປັນທີ່ລຽບຮ້ອຍແລ້ວພີ່ນ້ອງ ເພິ່ນກໍມານັ່ງຊົມນັ່ງເບິ່ງນີ້ເດ້ ມານັ່ງຊົມພາບບັນຍາກາດຢູ່ໃນໂຮງຮຽນນີ້ກໍດີໆ ມື້ນີ້ພີ່ນ້ອງ. ເບິ່ງ ເຖົ້າໃຫຍ່ໄດ້ເສື້ອໃໝ່ ນີ້ ພໍດີເຂົ້າກັບຄົນເລີຍເນາະ ພໍດີເໝາະເຈາະໂລດ ນີ້ ເສື້ອແມ່ຍ່າເພິ່ນຊື້ມາຝາກມາຕ້ອນພີ່ນ້ອງ ນີ້. ປີໜ້າມາດູ ຢືນດີໆ ເຂົ້າເລີຍ ເຂົ້າເລີຍ. ຫຼັງຈາກທີ່ມອບຂອງຂວັນໄປເປັນທີ່ລຽບຮ້ອຍ ທາງແມ່ຍ່າເພິ່ນກະແຈກຂະໜົມໃຫ້ນ້ອງນ້ອຍນັກຮຽນພີ່ນ້ອງ ເພິ່ນທີ່ມານັ່ງຊົມບັນຍາກາດຢູ່ໃນໂຮງຮຽນນີ້ແຫຼະ ນີ້ເດ້ ນີ້ ຫຼັງຈາກທີ່ຈົບການມອບເຄື່ອງມອບຂອງເປັນທີ່ຮຽບຮ້ອຍ ແລະ ມອບຂອງຂວັນເປັນທີ່ຮຽບຮ້ອຍແລ້ວ ບັດນີ້ເພິ່ນກໍມາແຈກຂະໜົມໃຫ້ນ້ອງນ້ອຍນັກຮຽນເພິ່ນໄດ້ກິນ. ນີ້ເດ້ ນີ້ ໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ເດີພີ່ນ້ອງເດີ ເມືອງຈຳພອນ ແຂວງສະຫວັນນະເຂດ.ໄດ້ໝົດແລ້ວເນາະ ໄດ້ໝົດແລ້ວບໍ່? ໄດ້ໝົດແລ້ວ ໄດ້ໝົດແລ້ວ ໄດ້ໝົດແລ້ວ. ໂອ້ຍ ແຕ່ອີ່ຕົນ ແມ່ນ ໝົດບັດນີ້ຂະໜົມ ພໍດີ ພໍດີ. ໃຫຍ່ເພິ່ນກໍໄດ້ໄມ້ແມັດນຳພີ່ນ້ອງ ເດ້ໄວ້ແທກເວລາເຮັດວຽກເຮັດງານ. ທາງແມ່ຍ່າເພິ່ນເອົາໃຫ້ມື້ກີ້ນີ້ ນີ້ເດ້ ນີ້. ບັນຍາກາດຢູ່ໃນເດີ່ນໂຮງຮຽນພີ່ນ້ອງ ຊ່ວງທີ່ວ່ານ້ອງນ້ອຍນັກຮຽນເພິ່ນກຳລັງເລີກຫຼິ້ນ ກໍແລ່ນອອກກຳລັງກາຍ ເຕະບານເຕະຕະກໍ້ພີ່ນ້ອງ. ອາກາດກໍດີດີຢູ່ໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ເຮົາ. ຫຶ? ຂຽວອັນໃດ? 10 ໂມງ 10 ໂມງ 24 ນາທີຕອນນີ້. ພາບບັນຍາກາດຢູ່ທາງໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ເຮົາພີ່ນ້ອງ ຫຼັງຈາກທີ່ເສັດສິ້ນການມອບຂອງຂວັນ ຫຼືວ່າມອບລາງວັນໃຫ້ນ້ອງນ້ອຍນັກຮຽນຈາກທາງສະຫະລັດອາເມລິກາ ຈາກຜູ້ໃຫຍ່ໃຈດີ ເພິ່ນກະໄດ້ຈົບໄປເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຕອນນີ້ນັກຮຽນເພິ່ນກະກຳລັງຊິທະຍອຍເຂົ້າຫ້ອງ ນີ້ເດ້ ນີ້ ຕອນນີ້ເພິ່ນກະກຳລັງຊິທະຍອຍກັນເຂົ້າຫ້ອງຮຽນເປັນປົກກະຕິພີ່ນ້ອງ ລໍເວລາເລີກຫັ້ນແຫຼະ. ນີ້ເດ້ ທາງຜູ້ໃຫຍ່ໃຈດີເພິ່ນກະ ນີ້ ຂໍຂອບອົກຂອບໃຈຫຼາຍໆ ທີ່ເອື້ອຍມາຢ້ຽມຢາມເຄື່ອງຢາມຂອງໃຫ້ກະດີເນາະ. ບຸນຄ້ຳນຳສູ່ເດີ ຫວັງວ່າເທື່ອໜ້າກະຄົງຈະມາອີກ ຫາຍພະຍາດໂລຄາເດີອ້າຍເດີ. ຂອບໃຈຫຼາຍໆ. ຂອບໃຈໝົດທຸກຄົນຄືກັນ. ໂດຍ ໂດຍ ຂອບອົກຂອບໃຈແມ່ຍ່າພໍ່ຍ່າ ແລ້ວກະເອື້ອຍພອນຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ໃຫ້ໄດ້ມາຢາມບ້ານຢາມຊ່ອງ. ອັນນີ້ບໍ່ຊື້ ຄັນຊື້ກໍໄດ້ຕາມເປະເດ້ ນີ້ 932 ທີ່ໜ້າຖືກໄດ້ທີ່ໜ້າ. ບັນຍາກາດທາງໂຮງຮຽນປະຖົມສົມບູນເຮົາກໍໄດ້ຈົບໄປເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຂອບໃຈ ຂອບໃຈປ້າໄວ້ ຈະເປັນຢູ່ບໍ່ລູກທຸກຫັ້ນ? ຂອບໃຈ ສະໜຸກເປັນຢູ່. ໄດ້ຖົງງາມ. ໂອ້ຍ ນາຍຄູໄປໃສນໍ ບໍ່ສອນເຂົາແອບເຂົານົບນີ້ ໄປໃສນາຍຄູ. ນາງນ້ຳເພັດເພິ່ນໄດ້ຂອງຂວັນຈາກແມ່ຍ່າເພິ່ນ ນີ້ເດ້. ແມັດເທົ່າໃດເກາະອັນນີ້ຫະ? ແມັດໜຶ່ງ 13. ແມ່ນ ເອົາ ໂດຍ ມີອັນນີ້ນຳເນາະ ມີໂຕໂຢ ສາຍໂຕໂຢ ເອົາໄວ້ໃຊ້ໃນໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ຫັ້ນແຫຼະພີ່ນ້ອງ. ນີ້ ມີສາຍໂຕໂຢ ກໍຈັກແມັດເກາະແມ່ຍ່າ? 50 ແມັດ ແມັດໜຶ່ງ 13,000 ກີບ ນີ້. ໂອ້ ມູນຄ່າຕົກຢູ່ 650,000 ເດີພີ່ນ້ອງ. ນີ້ ໂຕໂຢ ເອົາໄວ້ໃຊ້ຫົດຜັກຫົດໝີ່ຫົດດອກໄມ້ດອກໄລ້ຫັ້ນແຫຼະ ໃຊ້ຢູ່ໃນໂຮງຮຽນປະຖົມສົມບູນບ້ານສະຂຶ້ນໃຕ້ນີ້ແຫຼະພີ່ນ້ອງ ໃຊ້ທຸກຢ່າງຫັ້ນແຫຼະໂຕໂຢເນາະ ເພາະວ່າມັນກໍເປັນຂອງຈຳເປັນຫັ້ນນະ. ນີ້ ຢູ່ໃນໂຮງຮຽນປະຖົມນີ້ກະເດ້ ເພິ່ນກະຫາກະຊິມີນີ້ແຫຼະມາໃຊ້ນີ້ພີ່ນ້ອງ ຈາກຜູ້ໃຫຍ່ໃຈດີທາງສະຫະລັດອາເມລິກາ ເພິ່ນມາເຫັນແລ້ວເພິ່ນກະຊອກຊື້ມາໃຫ້ພີ່ນ້ອງ ເພື່ອຊິໄດ້ນີ້ກະບໍ່ງ່າຍເດ້ ນີ້ ໂດຍ ເປັນເງິນລວມ ນີ້ເງິນເພິ່ນເອງພີ່ນ້ອງ ເພິ່ນຊອກຊື້ມາໃຫ້ ນີ້ ອັນໃດເພິ່ນກໍຢາກໃຫ້ໄດ້ໃຫ້ມີຄືບ້ານອື່ນຫັ້ນແຫຼະນີ້ ໂດຍ ເອົາ ຂອບອົກຂອບໃຈທາງແມ່ຍ່າຫຼາຍໆເດີ ໃຫ້ອາຍຸໝັ້ນຂວັນຍືນ ໃຫ້ໄດ້ມາຢາມບ້ານຢາມຊ່ອງອີກໄດ້ ປີໜ້າປີໃນກໍດີ ເອົາ ຂອບອົກຂອບໃຈຫຼາຍໆ ໂດຍ.